ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ຫຼັງຈາກທີ່ຂ້ອຍເບິ່ງຂ່າວ 3 ວັນ ແຕ່ກໍບໍ່ມີເວລາເຮັດຄລິບ, ມື້ນີ້ຂ້ອຍຊິມາເຮັດຄລິບເລື່ອງລາວຜູ້ຍິງຄົນລາວຄົນໜຶ່ງທີ່ໄປເຮັດວຽກແມ່ບ້ານ. ຕອນນີ້ຕຳຫຼວດກຳລັງຕາມຕົວເນາະ ກຳລັງຕາມຕົວມາດຳເນີນຄະດີ ທີ່ໄປເຮັດວຽກ ໄປເປັນແມ່ບ້ານທີ່ເມືອງໄທເນາະ ຫຼືວ່າປະເທດໄທນະພີ່ນ້ອງເນາະ. ວີລະກຳທີ່ເພິ່ນສ້າງໄວ້ ໄດ້ຄາດຕະກຳນາຍຈ້າງອະດີດຄູ່ເນາະ ຖືວ່າໃຫ້ອັບອາຍປະເທດບ້ານເມືອງເນາະ ນາງບົວຄົນນີ້ເນາະ. ຂໍໃຫ້ເຈົ້າໜ້າທີ່ຕຳຫຼວດຈັບໄວໆເນາະ. ກະສະແດງຄວາມເສຍໃຈນຳຄອບຄົວທີ່ສູນເສຍນຳເດີ. ແຕ່ກ່ອນເຫັນແຕ່ຄົນຂະເໝນສ້າງວີລະກຳໃນປະເທດໄທເນາະ, ນ້ອຍສຸດທີ່ຄົນລາວຊິເປັນນິໄສ ຖືວ່ານາງອັນນີ້ນິໄສໂຫດຫ້ຽມຂະໜາດເລີຍເນາະ. ທີ່ເຂົາໃຫ້ເຈົ້າຢູ່ອາໄສໃນແຜ່ນດິນຂອງເຂົາ ຄືວ່າດີແລ້ວເນາະພີ່ນ້ອງເນາະ. ເຂົາໃຫ້ເຈົ້າມີເຂົ້າກິນ ມີເງິນໃຊ້ ຄືວ່າດີແລ້ວເນາະ. ເຈົ້າບັດໄປສ້າງວີລະກຳແບບນີ້ ຖືວ່າເບິດຄຳຊິເວົ້າພີ່ນ້ອງເນາະ. ເຈົ້າອາໄສຢູ່ໃນປະເທດໄທ ເຈົ້າກໍໄປສ້າງວີລະກຳແບບນີ້ອີກແລ້ວເນາະພີ່ນ້ອງເນາະ. ຖືວ່າເສຍໃຈທາງປະເທດເນາະ ທາງປະເທດ ເສຍໃຈນຳນາງອັນນີ້ທີ່ເຮັດລົງມືການກະທຳເນາະ. ຈັກຄິດຈັ່ງໃດ? ຖ້າເພິ່ນບໍ່ໃຫ້ເຮົາຢູ່ໃນຫັ້ນແລ້ວ ບໍ່ໃຫ້ເຮົາເຮັດງານໃນ ເປັນແມ່ບ້ານແລ້ວ ເຮົາກໍແຄ່ອອກໄປຫາງານໃໝ່ເນາະ. ເຈົ້າບັດບໍ່ຄິດແບບນັ້ນ ລົງຄາດຕະກຳນາຍຈ້າງທີ່ຈ້າງເຈົ້າ ໃຫ້ເຈົ້າໄດ້ເງິນໄດ້ຄຳ ໃຫ້ເຈົ້າກິນເຂົ້າທຸກມື້ເນາະ. ສູນເສຍໃນປະເທດລາວເບິດທຸກຄົນເນາະ. ເຮັດໃຫ້ເສື່ອມເສຍບ້ານເມືອງຂອງເຮົາເນາະ ທີ່ນາງອັນນີ້ເຮັດ. ນາງບົວນະພີ່ນ້ອງເນາະ. ສຳລັບໂຕຂ້ອຍເນາະ ຂ້ອຍວ່າບໍ່ໃຫ້ຢູ່ໃນແຜ່ນດິນແລ້ວເນາະ ສຳລັບໂຕຂ້ອຍໄດ໋. ຜູ້ໃດທີ່ຄິດຄືຂ້ອຍ ຄອມເມັນກັນເຂົ້າມາເດີພີ່ນ້ອງເດີ. ຜູ້ໃດທີ່ຜິດກະຄອມເມັນບອກເຕືອນຂ້ອຍແດ່ເດີພີ່ນ້ອງ. ສຳລັບໂຕຂ້ອຍ ຂ້ອຍບໍ່ໃຫ້ຢູ່ໃນແຜ່ນດິນນີ້ແລ້ວເນາະ. ເຮັດມັນໂຫດຫ້ຽມໂພດນະພີ່ນ້ອງເນາະ. ເຈົ້າຄິດວ່າເຈົ້າອອກຈາກປະເທດໄທແລ້ວ ໂອ້ ກູໄປ ຂໍໂທດຂໍອະໄພນຳເດີທີ່ເວົ້າຄຳຫຍາບ. ອອກຈາກປະເທດໄທແລ້ວ ໂອ້ ຊິລອດ ໄດ້ເມືອຢູ່ບ້ານຂອງໂຕເອງແລ້ວ ໂອ້ຍ ລອດ. ຢ່າຄິດແນວນັ້ນ. ຕຳຫຼວດໄທປະສານກັບສະຖານທູດລາວ ເຂົາກໍສົ່ງເຈົ້າຄືເກົ່າ ເຈົ້າກໍຈັບເຂົາຄືເກົ່າ ເຈົ້າກໍໄປຮັບທີ່ສິ່ງທີ່ເຈົ້າທຳລົງໄປເນາະ ພີ່ນ້ອງເນາະ. ທີ່ດີຂ້ອຍວ່າບໍ່ຕ້ອງໜີ ມອບຕົວ ແລ້ວມອບໂຕເນາະ. ຄະດີໜັກກາຍເປັນເບົາເນາະ ພີ່ນ້ອງເນາະ. ທີ່ຂ້ອຍເບິ່ງ ໂອ້ຍ ນາງອັນນີ້ໂຫດຫ້ຽມຂະໜາດ. ຂ້ອຍໄດ້ເບິ່ງຄລິບທີ່ເພິ່ນວ່າຖືກນາຍຈ້າງໄລ່ອອກແລ້ວເນາະ. ຂ້ອຍເບິ່ງຄລິບຕັ້ງແຕ່ ໃຫ້ທຸກຄົນເບິ່ງແດ່ ເບິ່ງຄລິບເວລາມັນຂຶ້ນລົດຈັກຫັ້ນນະ ຫຼືວ່າຂຶ້ນມໍໄຊຫັ້ນ ເບິ່ງ ຖ້າຄົນເຮັດຜິດ ເຈົ້າຊິເບິ່ງ ສັງເກດເບິ່ງມືເນາະ ເບິ່ງມືກັບອັນນີ້ ເຫື່ອຊິໄຫຼໜ້ອຍໜຶ່ງ ຫຼືວ່າແນວນີ້ເນາະ ໃນຈົມູກ ເຫື່ອຊິໄຫຼໜ້ອຍໜຶ່ງ ຖ້າຄົນເຮັດຜິດໃດ໋ ເຈົ້າເບິ່ງມືຫັ້ນ ເວລາລາວຈັບກັນນອກ ຫຼືວ່າເວລາລາວອັນນະ ກັບຄົນປົກກະຕິ ເຈົ້າເບິ່ງແມ ເວລາກັບຄົນປົກກະຕິໃດ໋ ເຂົາຊິຍ່າງໄປຊື້ເອງ ຕົວຫັ້ນນະ ຕົວລົດ ຫຼືວ່າຕົວຢູ່ອັນນະ ເຂົາຂາຍຢູ່ໃນໝໍຊິດນະ ເຂົາຊິໄປຊື້ເອງໂດຍຕົນເອງ. ທີ່ຜິດສັງເກດນີ້ ຜິດສັງເກດທີ່ເພິ່ນນັ້ນບໍ່ໄດ້ຊື້ອັນນະ ຕົວເອງຫັ້ນນະ ໄປຊື້ຕົວລົດເມຫັ້ນນະ ບໍ່ໄດ້ໄປຊື້ເອງ ໃຫ້ຄົນອື່ນໄປຊື້ໃຫ້. ຂ້ອຍເບິ່ງຜິດສັງເກດບ່ອນນັ້ນແຫຼະ ຂ້ອຍເບິ່ງ ໜຶ່ງ ເຈົ້າອອກຈາກເຮືອນຜູ້ເສຍຊີວິດ ອະດີດຄູ່ຫັ້ນ ອອກໄປກະທັນຫັນເນາະ ຖ້າເຈົ້າບໍ່ໄດ້ເຮັດຜິດ ເຈົ້າກໍຊີ້ແຈງນຳເຈົ້າໜ້າທີ່ຕຳຫຼວດເພິ່ນ. ຖ້າເຈົ້າໜີ ສະແດງວ່າເຈົ້າເຮັດຜິດເນາະ. ນີ້ແຫຼະ ທີ່ດີ ມອບໂຕຊະ ນ້ອງສາວບົວເນາະ ມອບໂຕຊະ ອ້າຍວ່າ. ມອບໂຕດີແລ້ວ ວຽກອັນນະ ຄະດີໜັກກາຍເປັນເບົາເນາະ. ອັນນີ້ເວົ້າສຸພາບໄດ້ເດ້ນີ້ນະ. ປົກກະຕິກະຄົນເຮັດສ້າງຄວາມຊົ່ວນີ້ ຂ້ອຍຊິເວົ້າຄວາມຫຍາບເນາະ. ນີ້ຂ້ອຍເວົ້າສຸພາບເດ້ ເອີ້ນນ້ອງສາວເນາະ ເອີ້ນສຸພາບໄດ້ເດ້ນີ້. ປົກກະຕິກະຂ້ອຍເບິ່ງອັນນະ ຄົນທີ່ສ້າງວີລະກຳ ຂ້ອຍຊິເວົ້າຂໍໂທດຂໍອະໄພນຳເນາະ ຂ້ອຍຊິວ່າມຶງເນາະ ຂ້ອຍຊິເວົ້າແບບນີ້. ສິ່ງທີ່ເຈົ້າເຮັດມັນ ໂອ້ຍ ຈັກຊິວ່ານະພີ່ນ້ອງ ບໍ່ແມ່ນຄົນແຫຼະເນາະ ມັນບໍ່ແມ່ນຄົນແຫຼະ. ໃຈເຈົ້າຄິດອີ່ຫຍັງເນາະ ໃຈເຈົ້າຄືມາເຮັດແທ້ເນາະ ພີ່ນ້ອງເນາະ. ຈັກໜ້ອຍຊິເອົາຮູບເພິ່ນຂຶ້ນເນາະ. ຕອນນີ້ຜູ້ໃດທີ່ເຫັນຜູ້ຍິງຊື່ບົວເນາະ ຕຳຫຼວດກຳລັງຕາມໂຕ ບອກເຈົ້າໜ້າທີ່ແດ່ວ່າມັນຢູ່ໃສເນາະ. ເພາະວ່າຕອນນີ້ ຈົ້າໜ້າທີ່ເພິ່ນກະຕາມໂຕຢູ່ເນາະ. ຂໍໃຫ້ເຈົ້າໜ້າທີ່ເພິ່ນຈັບໄວໆເນາະ ໄປດຳເນີນຄະດີໄວໆເນາະ. ເອົາ ຄລິບນີ້ກະຊິຈົບແຕ່ພຽງສ່ຳນີ້ພີ່ນ້ອງ. ຖ້າມີມື້ໜ້າ ຖ້າເຫັນເຂົາຈັບໄດ້ແລ້ວ ຂ້ອຍຊິລົງອີກເນາະພີ່ນ້ອງເນາະ. ຂ້ອຍຊິເຮັດກັບເລື່ອງລາວຄະດີນີ້ເນາະ. ຝາກເຖິງຄອບຄົວທີ່ສູນເສຍນຳເດີ ສະແດງຄວາມເສຍໃຈນຳ. ບາຍບາຍ ຝາກກົດໄລກົດແຊແດ່ເດີພີ່ນ້ອງ.